ທ່ານ, ຂໍຕ້ອນຮັບເຂົ້າສູ່ລາຍການ Lady Time. ສຳລັບມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ວາສະໜາ ສຸກສົມບັດ ຫຼືວ່າ ພີເຈ ວາດ. ສຳລັບອາທິດນີ້ນະເນາະ ວາດໄດ້ມາຢູ່ທີ່ໂຮງແຮມແລນມາກ ຈະມາພາທ່ານຜູ້ຊົມທີ່ໜ້າຮັກນັ້ນໄດ້ໄປຮູ້ຈັກກັນກັບຜະລິດຕະພັນທີ່ດີ ແລະກໍມີຄຸນນະພາບເນາະ ທີ່ວ່າຈະຄອຍເບິ່ງແຍງຜິວພັນເນາະຂອງໜຸ່ມໆ ແລະກໍສາວໆ ໄດ້ເປັນຢ່າງດີເລີຍ. ເຊິ່ງວ່າສຳລັບອາທິດນີ້ເນາະ ທາງເຈົ້າຂອງແບຣນເນາະ ຫຼືວ່າເຈົ້າຂອງຜະລິດຕະພັນ ກໍໄດ້ນັ່ງຢູ່ທາງດ້ານຂ້າງຂອງວາດເອງແລ້ວເນາະ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ຊື່ໜິງເດີ ໄພວັນ ສິລິວົງສາ ເອີ້ນໜິງກະໄດ້ເນາະ. ກະຖືວ່າກະບໍ່ແມ່ນແບຣນທຳອິດທີ່ວ່າເຮັດການຕະຫຼາດເນາະ, ກະຖືວ່າອັນນີ້ກະເຂົ້າແບຣນທີຫົກທີເຈັດແລ້ວເຂົ້າມາໄດ້ໂດຍ. ແຕ່ວ່າມື້ນີ້ມີສິ່ງດີໆທີ່ເກັບບໍ່ໄດ້ ຢາກຈະມາບອກຕໍ່ ກະເລີຍວ່າຂໍ ຈັ່ງໃດອະ ແບບທີມງານຕິດຕໍ່ມາແລ້ວ ບໍ່ຢາກພາດທີ່ຈະມາບອກວ່າສິ່ງທີ່ມີຢູ່ຕອນນີ້ດີຫຼາຍເດີ. ເຈົ້າເນາະ ເພາະວ່າສາວໜິງນີ້ ວາດກະເຄີຍເຫັນຮູບ ແລະກະໄດ້ຍິນຊື່ສຽງຮຽງນາມມາດົນແລ້ວເນາະ. ອຸ້ຍ ເພາະວ່າໜິງນີ້ຈະແບບ ຈະເກັ່ງໃນເລື່ອງຂອງຜະລິດຕະພັນຄວາມງາມ ອັນນັ້ນອັນນີ້ຫັ້ນນະ. ວາດກະເຄີຍເບິ່ງໜິງສຳພາດນີ້ຫຼາຍລາຍການແລ້ວເດ້ນີ້. ຫຼັງໄມບໍ? ຄັນຍ້ອງໜ້າໄມເນາະ ຖືວ່າເກັ່ງ ຄັນເມົາມອຍນີ້ຫຼັງໄມ. ເຈົ້າ ຖືວ່າເກັ່ງອີ່ຫຼີເລີຍເນາະ ແລ້ວກະໄດ້ເຫັນໂຕຈິງແລ້ວເນາະ ແລ້ວກະງາມອີ່ຫຼີເລີຍເນາະ. ອັນນີ້ກໍຄືເປັນຜູ້ທີ່ວ່າຈະນຳສະເໜີເນາະ ສຳລັບຜະລິດຕະພັນໂລຊັນແອັບເປິ້ນເນາະ ໃຫ້ກັບເຮົານັ້ນໄດ້ຮັບຮູ້ນຳກັນເນາະ. ແມ່ນແລ້ວເນາະ. ເຈົ້າ ສຳລັບໂລຊັນແອັບເປິ້ນເດີ ເວົ້າເລື່ອງທີ່ໄປທີ່ມາເລີຍກໍແລ້ວກັນ. ສຳລັບທີ່ໄປທີ່ມາເປັນຫຍັງໂລຊັນແອັບເປິ້ນຈຶ່ງເກີດຂຶ້ນ? ເກີດຂຶ້ນເນື່ອງຈາກວ່າ ເອົາຕາມຄວາມເປັນຈິງແລ້ວ ບ້ານເຮົາເປັນອີ່ຫຍັງທີ່ອາກາດຮ້ອນໆ ບໍ່ໃຫ້ວ່າ ຝົນຕົກຢູ່ ແຕ່ແດດກໍຍັງຮ້ອນຢູ່ ເຊິ່ງ ເຈົ້າ ແບບເຫັນສະພາບຜິວຂອງໄວລຸ້ນ ນັກຮຽນ ນັກສຶກສາ ເດັກນ້ອຍ ຜູ້ໃຫຍ່ ທີ່ເຂົາເຈົ້າແບບວ່າຕາກແດດແລ້ວຜິວຄ້ຳຊີ້ນະ ກໍເລີຍເກີດມີຄວາມຄິດຢາກຈະແບບວ່າຫາຜະລິດຕະພັນດີໆ ມາໃຫ້ແບບວ່າ ໃຫ້ໄດ້ລອງໃຊ້ ແບບໃຊ້ແລ້ວເຮັດໃຫ້ມັນຜິວດີຂຶ້ນ ຜິວສຸຂະພາບດີ ຊຸ່ມນ້ຳ ແລ້ວກະແບບບໍ່ຢ້ານແດດ. ແມ່ນແລ້ວ ຈຶ່ງເປັນຕົ້ນກຳເນີດຂອງໂລຊັນແອັບເປິ້ນໂຕນີ້. ແລ້ວໃນປະມານເດືອນກ່ອນ ເຮົາໄດ້ມີການເປີດໂຕຢູ່ທີ່ວຽງຈັນເຊັນເຕີ ຈະແມ່ນເຊີນ ຕອນນັ້ນຈະແມ່ນນັກຮ້ອງຈາກອາສະຫຍາມໄທມາໃນງານ. ເຈົ້າເນາະ ກໍຖືໄດ້ວ່າຍິ່ງໃຫຍ່ອະລັງການອີ່ຫຼີເລີຍ. ແມ່ນແລ້ວ. ກັບການເປີດຕົວເນາະຂອງໂລຊັນແອັບເປິ້ນ ກະແສຕອບຮັບໃນມື້ນັ້ນເປັນຈັ່ງໃດ? ຜູ້ຄົນແບບຫຼັ່ງໄຫຼມາເບິ່ງຫຼາຍບໍ່? ຄົນມາເບິ່ງຫຼາຍ ຈົນຊະນິດທີ່ແບບບໍ່ຮູ້ວ່າບ່ອນຢືນ ຄືເກງໃຈ ຢາກໃຫ້ທຸກຄົນເຂົາເຈົ້າແບບວ່າໄດ້ຢືນທີ່ສະບາຍຢູ່ ແຕ່ວ່າດ້ວຍແບບວ່າຄົນເຂົ້າມາຮ່ວມງານຫຼາຍ ເຮົາຈຶ່ງບໍ່ສາມາດທີ່ຈະຄອນໂທຣນບ່ອນນັ່ງໃຫ້ໄດ້ເບິດຫັ້ນນະ. ເຈົ້າ ແຕ່ວ່າກໍຮູ້ສຶກດີໃຈໄດ໋ ທີ່ວ່າເຂົາເຈົ້າໃຫ້ຄວາມສົນໃຈກັບການເປີດໂຕຜະລິດຕະພັນເຮົາ. ເຈົ້າເນາະ ກໍຖືໄດ້ວ່າໂລຊັນແອັບເປິ້ນ ກໍຖືໄດ້ວ່າເປັນທີ່ຮູ້ຈັກກັນໃນມື້ນັ້ນເລີຍ ມື້ທີ່ວ່າເປີດຕົວຢ່າງເປັນທາງການເນາະ ຢູ່ທີ່ສູນການຄ້າວຽງຈັນເຊັນເຕີ ວາດກໍໄດ້ຜ່ານໄປແວບໜຶ່ງ ກໍຖືໄດ້ວ່າຄົນຫຼາຍອີ່ຫຼີເລີຍ. ແລະ ຫຼັງຈາກທີ່ວ່າພວກເຮົາເປີດຕົວໄປແລ້ວ ເປັນຈັ່ງໃດເນາະ ການຊົມໃຊ້ ຫຼືວ່າກະແສຕອບຮັບນີ້ ແບບມີຜູ້ຄົນທີ່ແບບວ່າຫັນມາຊົມໃຊ້ນີ້ຫຼາຍປານໃດແລ້ວ? ນັບຈາກມື້ເປີດໂຕໄປ ທີ່ຈິງກ່ອນມື້ເປີດໂຕກະຢາກວ່າໜັກໜ່ວງ ເພາະວ່າຄືເຮົາໄດ້ເອົາສິນຄ້າມາໃຫ້ຜູ້ຊົມໃຊ້ປະມານເກືອບ 30 ຄົນໄດ້ລອງໃຊ້ ປາກົດວ່າທຸກຄົນໃຊ້ແລ້ວເຫັນຜົນແທ້ 14 ມື້ເນາະ ທີ່ເຂົາເຈົ້າໄດ້ທົດລອງໃຊ້ ທີ່ເຮົາກຳນົດໃຫ້ວ່າຜິວເຈົ້າຈະໃສຂຶ້ນເດີ ຜິວເຈົ້າຈະແບບຊຸ່ມຊື່ນອີ່ມນ້ຳ ເໝືອນຄ້າຍໆຄືຜິວໄດ້ຮັບສານອາຫານພຽງພໍ ພໍເຂົາເຈົ້າໃຊ້ແລ້ວເຫັນຜົນ ສິ່ງນັ້ນແຫຼະຄືເປັນການບົ່ງບອກ ແລ້ວເຂົາເຈົ້າໂພສວ່າ ອຸ້ຍ ສິນຄ້າມັນໃຊ້ດີໃດ໋ ເຮົາທົດລອງແລ້ວມັນດີ ແລ້ວຫຼັງຈາກນັ້ນຄົນມາສັ່ງຊື້ແຕ່ໃສກໍບໍ່ຮູ້ ໂພສໄປໜ້ອຍດຽວຍອດຈອງປະມານ 40,000 ຫຼອດພາຍໃນ 2 ມື້. ໂລຊັນແອັບເປິ້ນຂອງເຮົານີ້ ສະເພາະໂຕໂລຊັນແອັບເປິ້ນຈະມີສູດນີ້ສູດດຽວເລີຍ ແຕ່ວ່າ ເຈົ້າ ຢູ່ໃກ້ກັນເປັນພີ່ນ້ອງກັນ ກໍຈະແມ່ນຊີຊີໂລຊັນນາງຟ້າ ແຕ່ວ່າໂຕນີ້ຈະເນັ້ນແບບທາປຸບລະຂາວປັບ ກໍຄືໃຜທີ່ວ່າໄປງານດອງ ຢາກມີຜິວຂາວແບບຮີບດ່ວນ ແມ່ນ ກໍຄືທາປຸບມັນຈະຂາວຂຶ້ນສອງສາມລະດັບເລີຍ ເຊິ່ງໂຕນີ້ຈະຖືກອອກແບບມາໃນເລື່ອງຂອງການປົກປ້ອງຜິວຈາກແສງແດດ ແລ້ວກໍເຮັດໃຫ້ຜິວຂາວ ແຕ່ໂລຊັນແອັບເປິ້ນ ຄືເປັນການແກ້ໄຂບັນຫາຕັ້ງແຕ່ແລກເລີຍ ຄືແບບວ່າເນັ້ນຊ່ອຍບຳລຸງຜິວ ເວລາທີ່ໃຊ້ໂລຊັນແອັບເປິ້ນ ຜົນລັບທີ່ເຮັດໃຫ້ ທີ່ຈະໄດ້ຈາກການໃຊ້ເນາະ ຖາມວ່າໃຊ້ພຽງຕໍ່ໜຶ່ງກໍແລ້ວແຕ່ສະພາບຜິວ ບາງຄົນດຳຫຼາຍບໍ່ ຄືໜຶ່ງແຫຼະ ຈະຊ່ອຍປັບສະພາບຜິວໃຫ້ຂາວຂຶ້ນ ສອງມາກໍຄືຈະຊ່ອຍຫຼຸດຈຸດດ່າງດຳທີ່ວ່າໄປຕາກແດດມາແລ້ວເປັນຈຸດດ່າງດຳຊີ້ ມັນຈະຄ່ອຍເຮັດໃຫ້ຈຸດດ່າງດຳນັ້ນຫຼຸດລົງ. ສາມມາຄືຜິວຂາວສະໝ່ຳສະເໝີຂຶ້ນເນາະ. ຄືແບບວ່າບາງຄົນຂາວ ແຕ່ວ່າຂາວເປັນຈຸດ ຍັງມີແບບບ່ອນຄ້ຳ ບໍ່ລຽບນຽນຊີ້ນະ ຄືມັນຈະເຮັດໃຫ້ຜິວຂາວສະໝ່ຳສະເໝີ. ແລະ ສີ່ມາຄືມັນສາມາດແບບວ່າໃຫ້ສານອາຫານ ມັນມີວິຕາມິນຫຼາຍຊະນິດທີ່ເປັນວິຕາມິນທີ່ຈຳເປັນຕໍ່ຜິວ. ເວລາທີ່ເຮົາທາເຂົ້າໄປ ຄ້າຍໆຄືເຮົາໃຫ້ອາຫານຜິວພຽງພໍ ແລ້ວຜິວຈະເບິ່ງອີ່ມນ້ຳ ສຸຂະພາບດີ ແລະ ຊຸ່ມຊື່ນຫຼາຍ ຄືຂາວແບບທຳມະຊາດເນາະ. ເຈົ້າ ແລ້ວຫ້າມາກໍຄືແບບວ່າ ມັນຈະມີສ່ວນປະສົມຂອງກັນແດດ. ເວລາທີ່ເຮົາທາກ່ອນອອກແດດ 15 ນາທີ ເຮົາສາມາດໄປໄດ້ເລີຍໂດຍບໍ່ຕ້ອງນຸ່ງເສື້ອແຂນຍາວກໍໄດ້ເນາະ. ເຈົ້າ ອັນນີ້ຄືແບບຄວາມເລີດຂອງນາງ. ແມ້ແຕ່ດາລາຄືຍັງຈະລາວທາລົງ ແລ້ວກໍບອກ ອຸ້ຍ ມັນຄັກ. ມັນບໍ່ແມ່ນພຽງແຕ່ແບບວ່າເປັນໂລຊັນທີ່ທາແລ້ວຂາວເວີວອກ ແຕ່ວ່າມັນເນັ້ນແບບວ່າບຳລຸງ. ຖ້າເຈົ້າຕ້ອງການຂາວອີ່ຫຼີ ເຈົ້າຕ້ອງທາສອງສາມຮອບ ມັນຈຶ່ງຈະເຫັນວ່າຂາວແຕກຕ່າງຂຶ້ນຊີ້ນະ. ເຈົ້າເນາະ ອັນນີ້ກໍຄືເປັນແບບຄວາມພິເສດເນາະ ຂອງໂລຊັນແອັບເປິ້ນເຮົາເລີຍກໍວ່າໄດ້ເນາະ ກໍຄືຈະແບບ ຈະໃຊ້ແລ້ວດີຕໍ່ກັນກັບສຸຂະພາບຜິວ ແບບບຳລຸງໄປນຳ ແມ່ນ ແລ້ວກໍປົກປ້ອງຜິວເຮົາຈາກແສງແດດໄປນຳແບບນີ້. ສະນັ້ນດີແບບນີ້ບໍ່ໃຊ້ບໍ່ໄດ້ແລ້ວເນາະ. ຂະໜາດວາດເຫັນນີ້ ວາດຍັງແບບ ເອີຍ ຕ້ອງໄດ້ລອງເນາະ ເພາະວ່າແອັບເປິ້ນນີ້ຂະໜາດກິນກໍຍັງແຊບ ແລ້ວກໍມີຄຸນປະໂຫຍດແລ້ວ ແຕ່ຖ້າວ່າເປັນໂລຊັນແອັບເປິ້ນອີກແບບນີ້ແຮ່ງດີອີ່ຫຼີເລີຍເນາະ. ສະນັ້ນແບບສະເພາະກຸ່ມຄົນທີ່ແບບວ່າຢາກຈະແນະນຳໃຫ້ໃຊ້ນີ້ ຕ້ອງແບບວ່າເປັນກຸ່ມຄົນປະເພດໃດ? ອາດຈະເປັນສາວໆເທົ່ານັ້ນ ໃຊ້ໄດ້ເບິດເລີຍ ຕັ້ງແຕ່ອາຍຸ 5 ປີຂຶ້ນໄປ ເດັກນ້ອຍ ຜູ້ໃຫຍ່ໃຊ້ໄດ້ເບິດເລີຍ ສຳລັບຄົນທີ່ວ່າຕ້ອງການໃຫ້ສານອາຫານຜິວ. ທ່ານຜູ້ຊົມ ເອົາເປັນວ່າຄວາມມ່ວນຍັງບໍ່ໝົດພຽງແຕ່ເທົ່ານີ້ເນາະ ແມ່ນແລ້ວ ສຳລັບເລື່ອງລາວຂອງໂລຊັນແອັບເປິ້ນຂອງພວກເຮົາເນາະ ເຊິ່ງວ່າໄລຍະຕໍ່ໄປພວກເຮົາຈະມີນ້ອງໆ ເອີ້ນໄດ້ວ່າເປັນນາງຟ້າເລີຍກໍວ່າໄດ້ແມ່ນບໍ່? ແມ່ນ ຄືເປັນຜູ້ຊົມໃຊ້ຜະລິດຕະພັນທີ່ເຫັນຜົນຈິງ ແລ້ວກໍເປັນຕົວແທນກະຈາຍສິນຄ້າຂອງເຮົາມາ. ເຈົ້າ ເອົາເປັນວ່າໄລຍະຕໍ່ໄປ ພວກເຮົາຈະໃຫ້ທຸກທ່ານນັ້ນໄດ້ໄປພົບກັນກັບນ້ອງໆນາງຟ້າທີ່ໜ້າຮັກກັນຢ່າງແນ່ນອນເນາະ. ແຕ່ວ່າໃນຕອນນີ້ພັກຜ່ອນຊົມສິ່ງທີ່ວ່າດີໆຈາກທາງລາຍການກັນກ່ອນ. ນາງສາວລາວປະຈຳປີ ໄດ້ແກ່ ໝາຍເລກ ທ່ານຜູ້ຊົມ ກັບມາເຖິງໄລຍະນີ້ກັບລາຍການ Lady Time ຍັງຢູ່ກັນກັບວາດ ແລະ ສາວໜິງ ເຊິ່ງເປັນຜູ້ນຳສະເໜີຜະລິດຕະພັນໂລຊັນແອັບເປິ້ນ ແລະ ທີ່ພິເສດນັ້ນກໍຄື ມີນ້ອງໆເນາະ ສາວໆທີ່ໜ້າຮັກເນາະ ກໍຖືໄດ້ວ່າເປັນນ້ອງໆເນາະ ທີມ ເຊິ່ງເປັນຕົວແທນຈຳໜ່າຍເນາະ ໂລຊັນແອັບເປິ້ນນັ້ນເອງເນາະ. ໃນຕອນນີ້ເພິ່ນກໍໄດ້ນັ່ງຢູ່ທາງດ້ານຂ້າງຂອງວາດເອງແລ້ວເນາະ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ວ້າວເນາະ ມີແຕ່ນ້ອງໆທີ່ແບບໜ້າຮັກກັນທັງນັ້ນເລີຍ. ດຽວຈະໃຫ້ນ້ອງໆຄົນທຳອິດເນາະ ໄດ້ແນະນຳຕົວກັບທ່ານຜູ້ຊົມກັນກ່ອນເນາະ. ເຈົ້າ ເລີ່ມຈາກສາວເສື້ອຂຽວ. ສະບາຍດີເນາະ ຊື່ເພັດວັນ ວົງປະເສີດເດີ ດີລເລີແບຣນໂລຊັນແອັບເປິ້ນເນາະ. ເຈົ້າ ທ່ານຕໍ່ໄປ. ສະບາຍດີ ຊື່ຕຸກຕາເດີ ເປັນດີລເລີຂອງແບຣນໂລຊັນແອັບເປິ້ນ ແລະກະຄຣີມຊີຊີນາງຟ້າເຈົ້າ. ເຈົ້າ. ສະບາຍດີ ນ້ອງໜິງ. ສະບາຍດີເນາະ ຊື່ສາວິກາ ທຳມະວົງເນາະ ຫຼືວ່າເອີ້ນອີກງ່າຍໆວ່າແມ່ເອື້ອຍເນາະ ເປັນດີລເລີໃຫຍ່ຂອງໂລຊັນຊີຊີແອັບເປິ້ນເນາະ. ສະບາຍດີ ນ້ອງເອງຊື່ນົກແສງນາມເນາະ ເປັນດີລເລີໂລຊັນແອັບເປິ້ນຊີຊີ. ເປັນຈັ່ງໃດມື້ນີ້ ຕື່ນເຕັ້ນບໍ່ ໄດ້ມາອອກລາຍການ ທາງໂທລະພາບເນາະ ກັບລາຍການ Lady Time ນີ້ ຕື່ນເຕັ້ນບໍ່? ຕື່ນເຕັ້ນແຮງເນາະ. ທີ່ຜ່ານມານີ້ເຄີຍອອກລາຍການໃດບໍ່? ໜິງນີ້ບໍ່ໃຫ້ວ່າເລີຍ. ຍັງບໍ່ເຄີຍເທື່ອເນາະ ລາຍການນີ້ເປັນລາຍການແລກ. ແມ່ນບໍ່? ໂອ້ ຕື່ນເຕັ້ນບໍ່? ຕື່ນເຕັ້ນຫຼາຍ. ແມ່ນບໍ່? ໂອ້ ເນາະເຈົ້າ. ແຕ່ວ່າຢາກຈະໃຫ້ນ້ອງໆນັ້ນເນາະ ໄດ້ອະທິບາຍແບບຄວາມຮູ້ສຶກຂອງເຮົາເລີຍເນາະ ວ່າແຮງບັນດານໃຈ ແບບເຮົາຄິດຈັ່ງໃດ ເຮົາຈຶ່ງມາເປັນຕົວແທນຈຳໜ່າຍໂລຊັນແອັບເປິ້ນນີ້. ເອົາໃຜກ່ອນ? ແມ່ນໃຜເວົ້າເກັ່ງ? ຕຸກຕາ ຕຸກຕາ. ຕຸກຕາກ່ອນກໍໄດ້ເນາະ. ໂດຍ ກະກ່ອນອື່ນເນາະ ກ່ອນທີ່ວ່າຈະເລີ່ມຕັດສິນໃຈມາເປີດເປັນຕົວແທນຈຳໜ່າຍ ກະເກີດຈາກຕົວເອງກ່ອນ ເປັນຄົນທີ່ດຳ ກຳມະພັນ ແລະ ດຳມາຕັ້ງແຕ່ເກີດ. ແມ່ນບໍ່? ໂອ້ ແຕ່ກ່ອນນີ້ຕຸກຕາຜິວຄ້ຳກວ່ານີ້ບໍ່? ແມ່ນ ຄ້ຳຫຼາຍ ເປັນແບບເນາະ ດ້ວຍຄວາມທີ່ຜິວຂອງພໍ່ເປັນຄົນທາງໃຕ້ ເຈົ້າ ນັ້ນແຫຼະ ຈະບໍ່ເວົ້າຫຍັງຫຼາຍ ຄືແບບເປັນຄົນທີ່ຜິວດຳ ແລ້ວກະເລີຍເລີ່ມເປັນສາວມາ ກະເລີ່ມມີຜູ້ບົງຜູ້ບ່າວໄປແລ້ວໄດ໋ ບັດນີ້ ເລີ່ມມີແຟນແລ້ວໄດ໋ ເລີ່ມຢາກບຳລຸງຜິວ ກະເລີ່ມຢາກຂາວຂຶ້ນ ກະເລີ່ມຈະດູດີຂຶ້ນ ເພາະປົກກະຕິແລ້ວເປັນຄົນທີ່ວ່າມັກເລື່ອງສວຍເລື່ອງງາມຢູ່ແລ້ວ ເລີຍຮູ້ສຶກວ່າໂລຊັນແອັບເປິ້ນອອກມາ ເອະ ມັນເປັນອີ່ຫຍັງທີ່ຄັກເວີຍ ເຮົາທາແລ້ວເຮົາໝັ້ນໃຈ ເຮົາອອກຈາກບ້ານໄດ້ເລີຍ ຄືມັນຂາວຂຶ້ນໜຶ່ງຕໍ່ສອງລະດັບເນາະ ທັນທີທີ່ທາ ແລ້ວກະມີກັນແດດພ້ອມ ເພາະວ່າບ້ານເຮົາມັນຮ້ອນຂຶ້ນ ຮ້ອນຂຶ້ນ ປັດຈຸບັນ 40 ອົງສານີ້ມັນກະຊິຮ້ອນລະ ແມ່ນ ເຈົ້າ ແລ້ວດ້ວຍຄວາມທີ່ດຳຢູ່ແລ້ວ ຍັງມາເຈີແດດ ມັນກະຈະດຳຂຶ້ນໄປອີກ ກະເລີຍ ໂອເຄ ຫາຕົວຊ່ວຍກ່ອນ ແລ້ວໄດ້ມາລອງໂລຊັນແອັບເປິ້ນ ກະເລີຍຮູ້ສຶກວ່າ ເຮີ້ຍ ມັນໃຊ້ດີ ມັນໃຊ້ຄັກ ເຮົາລອງອອກໄປໂຄສະນາເບິ່ງເບາະ ຄົນຂ້າງໂຕນີ້ກະຈະເລີ່ມຮູ້ສຶກວ່າ ຕຸກຕາໄປເຮັດຫຍັງມາ ຕຸກຕາຂາວຂຶ້ນ ກະຈະເລີ່ມແບບມີຄົນຖາມມາ ແລ້ວກະ ໂອເຄ ເປີດບິນລອງສອບຖາມເບິ່ງວ່າການເປັນດີລເລີລາຍໃຫຍ່ເນີ້ຍ ຕ້ອງໄດ້ໃຊ້ທຶນໃນການລົງທຶນຫຼາຍເທົ່າໃດ ກະເລີຍມາປຶກສາກັບເອື້ອຍໜິງວ່າ ຢາກຈະລອງລົງທຶນ ແລ້ວກະເຂົ້າມາກະເປັນດັ່ງທີ່ຄິດ ຄືຂາຍດີຫຼາຍ. ໂອ້ ເລີ່ມຕົ້ນຕຸກຕາຂາຍນີ້ແມ່ນເລີ່ມຕົ້ນຈາກຂາຍຈັກກ່ອງເນາະ? ເລີ່ມຕົ້ນອອກມາລອງໃຊ້ກ່ອນນະ ຄືອອກມາລອງ ເປັນຜູ້ທົດລອງ ໜຶ່ງໃນ 30 ຄົນທີ່ຖືກທົດລອງ. ແມ່ນບໍ່? ກໍຄືຕົວເອງລອງໃຊ້ກ່ອນ ແລ້ວໃຊ້ໄປໃຊ້ມາຮູ້ສຶກແບບວ່າຜິວຂາວກະຈ່າງໃສຂຶ້ນ ກໍເລີຍຢາກບອກຕໍ່ ຕັດສິນໃຈມາເປີດ ເປັນລາຍໃຫຍ່ເລີຍ. ທຳອິດກໍກັງວົນຢູ່ວ່າອອກມາມັນຊິໄດ້ຂາຍບໍ່ເນາະ ກໍຄືປົກກະຕິຂອງຄົນທົ່ວໄປ ກ່ອນທີ່ຈະລົງທຶນ ເຮົາກໍຈະຮູ້ສຶກກັງວົນ ຢ້ານວ່າຊິໄດ້ກຳໄລຄືນບໍ່? ແມ່ນ ເພາະວ່າໃຊ້ງົບໃນການລົງທຶນໄປກໍຫຼາຍ ແລ້ວກໍຄິດວ່າ ໂອ້ຍ ເຮົາຊິໄດ້ກຳໄລນຳມັນຄືນມາບໍ່? ແຕ່ປາກົດວ່າຫຼັງຈາກທີ່ໂລຊັນເປີດໂຕອອກມາພຽງແຕ່ 2 ອາທິດ 10,000 ຫຼອດບໍ່ເຫຼືອເລີຍ. ວ້າວ ກຳໄລນີ້ບໍ່ໃຫ້ວ່ານ ບໍ່ຖະຫຼົ່ມທະລາຍ. ກະສ້າງໂຕຂຶ້ນມາໄດ້ຈາກຕົວນີ້ມາກະຫຼາຍເຕີບ ແຕ່ທີ່ພູມໃຈຫຼາຍກວ່າຫັ້ນ ຄືເຮົາສາມາດສ້າງລາຍໄດ້ໃຫ້ກັບນັກຮຽນໄວລຸ້ນຫຼາຍຄົນທີ່ເຂົາເຈົ້າມາສະໝັກຕົວແທນຈຳໜ່າຍ ກະເລີ່ມຕົ້ນພຽງແຕ່ 5 ຫຼອດເນາະ. ເຈົ້າ. ເລີ່ມຕົ້ນຈາກແສນປາຍກໍເປັນຕົວແທນໄດ້ແລ້ວ. ເຈົ້າ ຄ້າຍໆແບບວ່ານ້ອງໆນັກຮຽນກໍສາມາດໃຊ້ເວລາວ່າງໃຫ້ເປັນປະໂຫຍດໄດ້ ກໍທັງຮຽນແດ່ ແລ້ວກໍຫາເງິນເຮັດວຽກໄປນຳ. ແມ່ນ ຄືນັກຮຽນບາງຄົນນີ້ ເຂົາເຈົ້າແບບວ່າມີທຶນແຕ່ແສນປາຍ ແຕ່ເຂົາເຈົ້າແບບໄດ້ກຳໄລແລ້ວ ແລ້ວມາຊື້ຫຼາຍຂຶ້ນ ເພີ່ມຂຶ້ນ ຈາກເງິນແສນປາຍທີ່ຂາຍເດືອນໜຶ່ງໄດ້ 2-3 ລ້ານກໍມີ. ແມ່ນ. ບາງຄົນມາກອດແບບກອດລະໄຫ້ເລີຍ ເຮົາດີໃຈ ເຮົາບໍ່ເຄີຍແບບຫາເງິນໄດ້ເອງ 2-3 ລ້ານ. ບໍ່ເຄີຍເຫັນເງິນລ້ານ ຈາກການທີ່ແບບເຮົາກໍບໍ່ເຄີຍໄດ້ຈາກພໍ່ຈາກແມ່ ແຕ່ແບບເຮົາຫາດ້ວຍໂຕເຮົາເອງ ເປັນອີ່ຫຍັງທີ່ແບບວ່າ ພູມໃຈ ພູມໃຈ. ເຮົາຢູ່ເທິງເຂົາ ເຮົາກໍຮູ້ສຶກວ່າພູມໃຈໃນໂຕເຂົາຫຼາຍ ເພາະຕອນທີ່ເຮົາອາຍຸສ່ຳເຂົາ ເຮົາຍັງຫຼິ້ນເຕັ້ນຢາງຢູ່ເລີຍ. ແມ່ນເນາະ ເຮົາແບບ ເຮົາມີລາຍໄດ້ສ່ຳນີ້ກໍຖືວ່າໂອເຄແລ້ວ. ແລ້ວກໍສາວຄົນຕໍ່ໄປເດ ເປັນຈັ່ງໃດ ຈາກປະສົບການ ເຮັດຈັ່ງໃດແບບເຮົາຈຶ່ງ ແຮງຈູງໃຈອັນໃດຈຶ່ງໃຫ້ມາເປັນຕົວແທນຂອງໂລຊັນແອັບເປິ້ນ? ສຳລັບການເປັນດີລເລີເນາະ ກ່ອນອື່ນຫັ້ນກໍແບບນ້ອງຕຸກຕາເວົ້າແມ່ນມາເບິດຫັ້ນ ແມ່ນມືຖືກໝົດເລີຍເນາະ ແລະ ອີກອັນໜຶ່ງ ກ່ອນເຮົາຈະຕັດສິນໃຈກໍຄືເຮົາມີຄວາມເຊື່ອໝັ້ນກັບເຈົ້າຂອງແບຣນ ແລະກະກັບບໍລິສັດ ແລະກະເຊື່ອໝັ້ນໃນການຕະຫຼາດ ເພາະວ່າແບຣນສິນຄ້າທີ່ວ່າບໍລິສັດນີ້ສ້າງມາບໍ່ແມ່ນພຽງແຕ່ແບຣນດຽວເນາະ ຫຼາຍແບຣນແລ້ວ ແລະເອື້ອຍກໍເປັນຜູ້ໜຶ່ງທີ່ເຄີຍຂາຍນຳເພິ່ນມາຫຼາຍແບຣນແລ້ວ ແລະກໍປະສົບຜົນສຳເລັດໃນທຸກໆແບຣນ ແລ້ວເຮົາກໍເລີຍແບບບໍ່ຄິດຈັກໜ້ອຍວ່າມັນຈະບໍ່ກ້າທີ່ຈະລົງທຶນກັບສ່ວນນີ້ ຄືເຮົາເຊື່ອໝັ້ນ ບໍ່ມີໃນຄວາມຄິດເລີຍ. ບໍ່ລັງເລໃຈ. ໜິງທັກມາເລີຍວ່າ ເອື້ອຍສົນໃຈເປັນດີລເລີບໍ່? ໂອ້ຍ ສົນໃຈໄດ້ເລີຍ ຕົກລົງເລີຍ ບໍ່ໄດ້ຄິດພໍຮອດ 1 ນາທີ ກໍຄືເຮົາມີຄວາມເຊື່ອໝັ້ນ ແລ້ວກໍແບບເຮົາກໍມີທີມຂາຍທີ່ດີຢູ່ແລ້ວ ແຕ່ວ່າໂຕນີ້ຈະມາເປັນການສ້າງລາຍໄດ້ໃຫ້ກັບນ້ອງໆທີ່ວ່າຢູ່ໃນທີມເຮົາອີກ ເຮົາກໍເລີຍແບບຕັດສິນໃຈໂດຍບໍ່ໄດ້ຄາດຄິດຫຍັງຫຼາຍເນາະ ບໍ່ຕ້ອງຄິດຫຍັງຫຼາຍເລີຍ ກ້າຕັດສິນໃຈ ກ້າລຸຍເລີຍ ກໍຄືພຽງແຕ່ເປີດ ບໍ່ຮອດທິດເນາະ ເປີດແບບເປີດຈອງຫັ້ນນະ ກໍເກີນຍອດແລ້ວ ກໍເລີຍແບບ ແມ່ນ ໂຄດ ໂຄດພູມໃຈນຳໂຕນີ້ ໄດ້ແຕ່ໝື່ນ ໄດ້ແຕ່ໝື່ນ ໄດ້ແຕ່ໝື່ນຫຼອດ ທີ່ຈິງຢາກໄດ້ 20,000 ຢາກໄດ້ 20,000 ໃຫ້ບໍ່ໄດ້ ໃຫ້ບໍ່ໄດ້ ບໍລິສັດບໍ່ໃຫ້ເນາະ ໄດ້ແບ່ງກັນ. ຈາກທີ່ຟັງມານີ້ ນອກຈາກຄຸນນະສົມບັດພິເສດເນາະຂອງໂລຊັນແອັບເປິນແລ້ວ ຕ້ອງຫຼັກໆເລີຍກໍຄືຄວາມເຊື່ອໝັ້ນຂອງຜູ້ທີ່ວ່າຊົມໃຊ້ ແລະກໍຂອງຕົວແທນກັບເຈົ້າຂອງແບຣນແດ່ ອັນນີ້ຖືວ່າສຳຄັນຫຼາຍອີ່ຫຼີເລີຍ. ກໍຮູ້ສຶກດີ ເພາະວ່າເຂົາເຈົ້າເຊື່ອໝັ້ນໃນອຸດົມການ ໃນວິໄສທັດທີ່ບໍລິສັດວາງໄວ້ເນາະ. ແຕ່ວ່າເລື່ອງເຮັດວຽກກໍຍອມຮັບວ່າທຸ່ມເທກັບແບຣນນີ້ແບບຂ້ອນຂ້າງທີ່ຈະໜັກ ຄືຍອມທຸ່ມງົບການຕະຫຼາດສະເພາະເລື່ອງງານເປີດໂຕ 300 ລ້ານ ເພື່ອໃຫ້ໂລຊັນແອັບເປິນເປັນທີ່ຮັບຮູ້ຂອງຄົນ. ແລະນ້ອງຄົນຕໍ່ໄປເດ ຈັ່ງໃດເນາະ? ໂດຍ ກ່ອນອື່ນເນາະ ທີ່ນົກຕັດສິນໃຈມາລົງທຶນກັບແບຣນໂລຊັນແອັບເປິນເນາະ ເຫັນໂຄສະນາ ແລ້ວກະເຫັນທາງເພຈເນາະ ເປີດຮັບດີລເລີ ແລ້ວກະຮັບຕົວແທນຈຳໜ່າຍ ເຂົ້າຕົວແທນຈຳໜ່າຍ ນົກຄລິກເຂົ້າໄປເນາະ ເຮີ້ຍ ມັນສິນຄ້າໂຕນີ້ມັນໜ້າສົນໃຈດີຈັ່ງຊີ້ ແລ້ວກະກ່ອນອື່ນໝົດແມ່ນຕົວເອງແມ່ນເອົາມາລອງໃຊ້ກ່ອນ ເຈົ້າ ສັ່ງນຳຕົວເພຈເນາະ ແລ້ວມາໃຊ້ ໂອ້ຍ ຮູ້ສຶກວ່າທາມັນປຶ້ມ ແບບຕົວເອງກໍເປັນຄົນທີ່ແບບຜິວຄ້ຳເນາະ ແບບຂົນຫຼາຍ ແບບທາຊີຊີຕົວໃດກໍຍາກ ເຂົ້າຍາກຊີ້ເນາະ ເຈົ້າ ແລ້ວກໍມາລອງໃຊ້ໂຕນີ້ ແລ້ວກໍໃຊ້ດີ ເວລາທາມັນກໍບໍ່ໜຽວ ບໍ່ຕິດຂົນ ທີ່ວ່ານົກເອງເປັນຄົນຂົນຫຼາຍເນາະ ມັນທາ ເຈົ້າ ໂລຊັນຕົວໃດມັນກໍຍາກ ແລ້ວກໍໃຊ້ໄປແລ້ວກໍດີ ແລ້ວກໍລອງໂພສ ໂອ້ຍ ໜ້າສົນໃຈດີ ລອງໂພສຂາຍຫຍັງບໍ່ຊີ້ເນາະ ແລ້ວກໍທຳອິດເນາະ ກະຕິດຕໍ່ໄປວ່າ ຮັບສະໝັກຕົວແທນບໍ່ ເຈົ້າ ທາງເພຈເພິ່ນກໍຮັບເດີ ນົກກໍເລີຍຕັດສິນໃຈເອົາມາກ່ອນເນາະ 10 ຫຼອດ 10 ຫຼອດແລ້ວ ວັນນີ້ເອົາມາຂາຍ ຫຼັງຈາກນັ້ນຂາຍຈາກ 10 ຫຼອດເນາະ ມັນກາຍເປັນດີລເລີ ສະຕັອກໜັກເລີຍບັດນີ້ ໜັກເລີຍ ເພາະຂາຍແບບເອົາໄປ ໜັກເລີຍ ແມ່ນ ຍອມຮັບຫຼາຍ ນົກນີ້ 10 ຫຼອດເນາະ ຫຼັງຈາກວ່າ 10 ຫຼອດ ກ່ອນຊິໄດ້ຕົວແທນເນາະ ຄົນອື່ນກະໂອນຈອງມາ ເຮົາກະ ອຸ້ຍ ແມ່ນຫຍັງວະ ເຂົາເຈົ້າແບບຕັດສິນໃຈແບບງ່າຍ ແມ່ນຫຍັງ ໂອນຈອງມາເລີຍແບບນີ້ເລີຍຫວາ ຈັ່ງຊີ້ ເຮົາກະ ອຸ້ຍ ໃຈມາ ເຂົາເຈົ້າເທມາກະເທຕໍ່ ແມ່ນບໍ່ ໂອນຈອງເລີຍ ເພື່ອ ເຈົ້າ ຫຼັງຈາກນັ້ນເພື່ອກະຍັງໄດ້ບໍ່ຄົບ ມັນກະບໍ່ພໍ ກໍເພາະວ່າສິນຄ້າເຮົາກະຈາຍແບບ ມັນ ໃຜທີ່ວ່າເຫັນແລ້ວກະຕ້ອງຈັບຕາສົນໃຈທີ່ມາລົງທຶນນຳ. ທ້າຍຮູ້ບໍ່ ສຸດທ້າຍຮູ້ບໍ່ ຫຼັງຈາກສົ່ງຕົວແທນມາແລ້ວ ຕົວເອງທີ່ໃຊ້ກໍຍັງບໍ່ມີ ໄດ້ໄປຊື້ຕໍ່ ໄປສັ່ງກັບຕົວແທນມາສົ່ງ ລູກມາສົ່ງແມ່ແດ່ສອງຫຼອດ ແມ່ບໍ່ເຫຼືອຈັກຫຼອດແລ້ວ. ຂໍແຕ່ຄົນອື່ນໃຊ້ ເຮົາກໍພູມໃຈແລ້ວ. ຕ້ອງໄດ້ຈິກເອງ. ອັນນີ້ເປີດໄປຫ້ອງການ ໄປໃຊ້ນຳກັນ ແບບດ້ວຍຄວາມທີ່ມັນກິ່ນຫອມ ຄືນັ່ງທາປຸບ ຄົນຍ່າງກາຍໄປກາຍມາ ກໍແມ່ນຫຍັງຕຸກຕາທາແດ່ ແມ່ນຫຍັງຕຸກຕາທາແດ່. ມັນຈະມີກິ່ນຫອມໆ ນອກຈາກທີ່ວ່າຈະແມ່ນບໍ່ ແບບບຳລຸງຜິວເຮົາ ແລ້ວກໍມີກິ່ນຫອມເຮັດໃຫ້ເຮົາແບບສົດຊື່ນຕະຫຼອດທັງມື້ນຳອີກເນາະ. ເຈົ້າ ແລ້ວກໍສາວເສື້ອຂຽວເດ ໂອ້ຍ ນັ່ງນີ້ດົນເຕີບແລ້ວເນາະ. ເຈົ້າ ຍັງບໍ່ລືມເນາະ. ເປັນຈັ່ງໃດເນາະ ແຮງບັນດານໃຈເປັນຫຍັງເຮົາຈຶ່ງກາຍມາເປັນຕົວແທນຂອງໂລຊັນແອັບເປິນ? ເຈົ້າ ທຳອິດກໍຄືນະ ຕຸກຕາເວົ້າເນາະ ລອງໃຊ້ກ່ອນ ລອງໃຊ້ແລ້ວ ຕົວເອງກໍຄືວ່າຕົວເອງເປັນຄົນຜິວຄ້ຳແດ່ຫັ້ນນະເນາະ ກໍລອງໃຊ້ ລອງໃຊ້ແລ້ວເຫັນຜົນ ແລ້ວຕົວເອງເປັນຄົນຜິວແຫ້ງຫັ້ນນະ ໃຊ້ຕົວນີ້ຈະຊຸ່ມຊື່ນເນາະ ລອງໃຊ້ຊຸ່ມຊື່ນ ຜິວຊຸ່ມຊື່ນເລີຍ ຄົນຜິວແຫ້ງກໍຈະແບບບໍ່ໂໝກຫຍັງຫັ້ນນະ ກໍທີ່ຄືນ້ອງເວົ້າເມື່ອກີ້ເນາະ ວ່າເປັນໃຊ້ແລ້ວຊຸ່ມຊື່ນເນາະ. ທີນີ້ລະ ຫຼັງຈາກໃຊ້ດີແລ້ວເນາະ ແບບຕົວເອງກໍຂາຍຫຼາຍແບຣນຢູ່ໃນເຄືອຂອງບໍລິສັດນີ້ແດ່ຫັ້ນນະ ເຈົ້າ ແລ້ວກໍເຊື່ອໝັ້ນການຕະຫຼາດອັນໜຶ່ງຂອງແມ່ໜິງເພິ່ນເນາະ ເຊື່ອໝັ້ນການຕະຫຼາດ ແມ່ໜິງເລີຍ ແມ່ນແລ້ວ ເປັນແມ່ເລີຍເນາະ ເຊື່ອໝັ້ນການຕະຫຼາດເລີຍ ເພາະວ່າລະດັບເປີດໂຕນະ ກໍຍັງຈາກອາສະຫຍາມແລ້ວນັ້ນເນາະ ງົບການຕະຫຼາດກໍແມ່ແຈ້ງ 300 ລ້ານ ທີ່ຈິງແມ່ເກີນນັ້ນແມ່ນບໍ່? ແມ່ນ ແມ່ນ ງົບການຕະຫຼາດໜັກອີ່ຫຼີເນາະ ຍັງແຈກຕົວແທນຍັງບໍ່ອັ້ນ ຄືແຈກນັ້ນແຈກນີ້ຫຼາຍອັນຫັ້ນນະເນາະ ແລ້ວກໍທຳອິດກໍລອງສົນໃຈເນາະ ເປີດບິນເລີຍຫັ້ນນະ ເຈົ້າ ລອງໃຊ້ແລ້ວກໍເຫັນລອງໃຊ້ແລ້ວກໍເປີດບິນໜັກເລີຍເນາະ ລົງຈັດເຕັມເລີຍເນາະ ຄື 10,000 ຫຼອດເນາະ ດີລເລີໄດ້ 10,000 ຫຼອດ ໄດ້ໃຫ້ຫຼາຍ ແມ່ໜິງກໍບໍ່ໃຫ້ເນາະ ຄືຍອດຈອງນະ ຫຼັງຈາກມື້ເຄື່ອງມາປຶບເນາະ ຍອດຈອງນີ້ເກີນເລີຍ ເກີນ 10,000 ຫຼອດເລີຍເນາະ ເຈົ້າ ແມ່ນລະ ຕົວແທນ ກໍນຳເອົາຢູ່ນີ້ ມື້ໃດຊິໄດ້ ມື້ໃດເຄື່ອງຊິມາເພີ່ມຫຍັງຫັ້ນນະເນາະ. ແຕ່ທີນີ້ລະກັນ ອີກຢ່າງໜຶ່ງກໍດີໃຈນະ ຕົວເອງມີລາຍໄດ້ແລ້ວຫັ້ນນະ ຍັງບໍ່ພໍ ຍັງຊ່ວຍເຫຼືອນ້ອງໆເນາະ ທີ່ເຂົາເຈົ້າສົນໃຈຂາຍຂອງອອນລາຍຫຍັງຕ່າງໆຫັ້ນນະ ບາງຄົນບໍ່ເຄີຍຂາຍ ເຂົາເຈົ້າກໍຖາມວ່າແນະນຳໄດ້ບໍ່ ຫຍັງປະມານນີ້ເນາະ ຄືເຮົາອະ ການ ເຮົາເປັນດີລເລີເນາະ ຜູ້ໃດທີ່ບໍ່ເຄີຍຂາຍເຄື່ອງອອນລາຍມາກ່ອນ ກໍສາມາດມາຂາຍນຳເຮົາໄດ້ ບໍ່ຂາຍບໍ່ເປັນ ເຮົາສອນໃຫ້ນະເນາະ. ການ ເວລານ້ອງໆບາງຄົນທີ່ເຂົາເຈົ້າເຂົ້າມາເປັນຕົວແທນໃໝ່ໆນະ ກໍບາງຄົນບໍ່ເຄີຍຂາຍຫຍັງມາເລີຍເນາະ ເຮົາແນະນຳໃຫ້ ສອນໃຫ້ ຈາກເປີດບິນຫ້າຫຼອດ ດຽວນີ້ບາງຄົນກໍເປີດເປັນ ຂຶ້ນມາເປັນຮ້ອຍ ຂຶ້ນມາເປັນພັນກໍມີຫັ້ນນະເນາະ. ເຂົາເຈົ້າກໍເຊື່ອໝັ້ນການຕະຫຼາດແດ່ ແລ້ວກໍດີລເລີ ຫຼືວ່າແມ່ກໍເນັ້ນໃຫ້ຄວາມແນະນຳຫຼາຍອັນຊີ້ນະເນາະ. ເຈົ້າ ສອນຕ່າງໆ ທີມສອນນະ ບໍ່ຢາກເວົ້າ ບໍ່ຢາກອວດວ່າ ແມ່ນບໍ່? ດີລເລີທີ່ຢູ່ຕິດໂຕທຸກຄົນ ເຂົາເຈົ້າປັ້ນໄດ້ເກັ່ງຫຼາຍ. ໃຜທີ່ວ່າແບບຂາຍອອນລາຍແລ້ວຍັງຂາຍບໍ່ເປັນ ລອງມາຢູ່ກັບແມ່ໆ ຢູ່ໃນນີ້ເນາະ ຢູ່ເຮັດວຽກ ຄືສະໄຕການເຮັດວຽກທີມນີ້ຈະເປັນເຮັດວຽກໄປນຳ ມີຄວາມສຸກກັບວຽກທີ່ເຮັດ ຈະບໍ່ມີແບບວ່າ ທຸກຄົນຢູ່ໃນກຸ່ມຈະແບບໂພສເລື່ອງສ່ວນຕົວທີ່ເປັນແນວລົບໆ ອະຄະຕິ ທີ່ເປັນເລື່ອງຊີຣຽສບໍ່. ໜ້າເຟສທຸກຄົນແບບຂາຍເຄື່ອງ ຂາຍດີ ຂາຍເກັ່ງ ເຂົ້າໄປສ່ອງໄດ້ເນາະ. ເວົ້າແທ້ກ້າອວດ ເພາະວ່າເປັນແບບຢ່າງທີ່ດີໄດ້ ແລະ ແບບທຸກຄົນທີ່ວ່າມາສະໝັກເປັນຕົວແທນນຳຊີ້ນະ ເຂົາເຈົ້າຈະຮູ້ແບບ ຮູ້ສຶກໄດ້ເລີຍວ່າຢູ່ໃກ້ແລ້ວອົບອຸ່ນ. ແມ່ບໍ່ພາໂພສຮ້າຍຄົນ ແມ່ແບບວ່າບໍ່ເຄີຍໂພສເວົ້າໃຫ້ໃຜ ແຕ່ແມ່ບອກວ່າ ມື້ນີ້ລູກຕ້ອງຂາຍເຄື່ອງເດີ ມື້ນີ້ລູກເຮັດຈັ່ງໃດລູກຈຶ່ງຊິຂາຍໄດ້. ມີແຕ່ແບບຄວາມຄິດດີໆ ຢາກຈະມອບໃຫ້ ແລະ ພັດທະນາບຸກຄົນຈາກເລີ່ມຈາກສູນ ມີເງິນແສນປາຍ ບາງຄົນບໍ່ມີເງິນ ເຈົ້າບໍ່ມີເງິນແຕ່ເຈົ້າໃຈ ບາງເທື່ອຍັງໃຫ້ໂອກາດ ເຈົ້າຂາຍໄດ້ເຈົ້າເອົາມາໃຫ້ຂ້ອຍຊີ້ນະ. ເຊິ່ງແບບນິງຍອມຮັບວ່າຈິດໃຈຂອງດີລເລີທີ່ຢູ່ໃກ້ໂຕ ເຂົາເຈົ້າເຮັດໃຫ້ເຮົາແບບຖິ້ມບໍ່ໄດ້ ຕ້ອງສູ້ໄປນຳກັນ ຕ້ອງຊ່ອຍທຸກຄົນໃຫ້ມີລາຍໄດ້. ມັນບໍ່ແມ່ນພຽງພໍສ້າງເພື່ອຜົນປະໂຫຍດສ່ວນຕົວ ແຕ່ເປັນການສ້າງເພື່ອສ້າງໃຫ້ນັກຮຽນນັກສຶກສາ ໂດຍສະເພາະໄວໜຸ່ມຍິງ ແຮ່ງມີຄວາມຈຳເປັນທີ່ຈະຕ້ອງເລັ່ງສ້າງໃຫ້ມີລາຍໄດ້ ໃຫ້ມີຊ່ອງທາງ. ບາງຄົນຢາກຫາແບບລາຍໄດ້ໄປເປັນພະນັກງານເສີບບໍ ຫຼືອີ່ຫຍັງຫຼາຍໆຢ່າງທີ່ມາຈາກຕ່າງເມືອງຕ່າງແຂວງ ແຕ່ວ່າມັນກໍຍັງບໍ່ພຽງພໍ. ເອົາຕາມຄວາມເປັນຈິງແລ້ວ ເຮົາຕ້ອງການສ້າງບຸກຄະລາກອນໃຫ້ຮູ້ຈັກຫາເງິນດ້ວຍຕົວເອງຫຼາຍຂຶ້ນ. ນີ້ຄືວິໄສທັດຂອງປະທານທີ່ໃຫ້ເຮົາມາ. ການຂາຍ ຫຼືວ່າວິທີການຂາຍອອນລາຍນີ້ກໍຄືບໍ່ຈຳເປັນຕ້ອງໄປເສຍຄ່າເຊົ່າໜ້າຮ້ານອີ່ຫຍັງໃຫ້ມັນຫຍຸ້ງຍາກ ເພາະວ່າປົກກະຕິ ແມ່ນ ປົກກະຕິເຮົາກໍຫຼິ້ນເຟສບຸກ ເຮົາກໍຫຼິ້ນອິນເຕີເນັດຢູ່ແລ້ວເນາະ ເຮົາເຄຍໄປເຄຍມາ ແຕ່ວ່າເຮົາອາດຈະມີວິທີອັນໃດອັນໜຶ່ງຂອງທີມຂອງເຮົາເອງ ທີ່ວ່າເຮັດຈັ່ງໃດໃຫ້ແບບເຈາະກຸ່ມເປົ້າໝາຍລູກຄ້າໄດ້ແບບນີ້ ການນຳສະເໜີສິ່ງທີ່ວ່າດີໆ. ຟັງແບບນີ້ແລ້ວເນາະ ກໍຮູ້ສຶກແບບດີໃຈໄປນຳເນາະ ກັບຄວາມສຳເລັດອີກໜຶ່ງບາດກ້າວເນາະ ຂອງທີມຂອງໂລຊັນແອັບເປິ້ນເນາະ ທີ່ວ່າວາດກໍເຄີຍເຫັນວາງຂາຍຢູ່ຕາມຮ້ານຄ້າທົ່ວໄປເນາະ ແລ້ວກໍເຄີຍໄດ້ຍິນຊື່ຂອງໂລຊັນແອັບເປິ້ນ ແລ້ວກະງານເປີດໂຕທີ່ຜ່ານມານີ້ແບບຍິ່ງໃຫຍ່ອະລັງການອີ່ຫຼີເລີຍ ຈາກອາສຍາມມາ. ທີ່ຈິງຍອມຮັບເລີຍວ່າ ບອດບໍລິຫານເຮົາເຮັດວຽກກັບໂລຊັນແອັບເປິ້ນໜັກຫຼາຍ ເນື່ອງຈາກວ່າໂລຊັນແອັບເປິ້ນນີ້ມັນມີປະສິດທິພາບສູງ ເຊິ່ງເຫັນຜົນໄວ ເປັນສິນຄ້າທີ່ໃຜເອົາໄປໃຊ້ກໍບໍ່ຮ້າຍກັບ ຄືທຸກຄົນຕ້ອງກັບມາຊື້ຄືນ. ແຕ່ທັງນີ້ເມື່ອສິນຄ້າມັນເຫັນຜົນ ຕົ້ນທຶນການຜະລິດສູງ ລູກຄ້າໄດ້ຊົມໃຊ້ກັບລາຄາສູງ ແຕ່ເຫັນຜົນໄວ ແຕ່ວ່າຄືເຮັດວຽກໜັກເພື່ອໃຫ້ສິນຄ້າຄືໂລຊັນແອັບເປິ້ນຕິດຕະຫຼາດ. ດຽວມາທັນທີຕ້ອງມີໂປຣໂມຊັນເດັດໆມາຝາກ. ສະເພາະເດີ ຂໍຢ້ຳເລີຍ ສະເພາະຄົນທີ່ວ່າຕິດຕາມຜ່ານລາຍການ Lady Time ໃຜທີ່ຊື້ໂລຊັນແອັບເປິ້ນໜຶ່ງຫຼອດ ແຖມໜຶ່ງ ໂດຍ ແຖມ ຊື້ໜຶ່ງແຖມຊີຊີນາງຟ້າໃຫ້ໜຶ່ງທັນທີ. ຈາກລາຄາປົກກະຕິ 65,000 ກີບ ແຕ່ຊື້ສາມຫຼອດ ສາມຫຼອດ ຈາກ 195,000 ເຫຼືອພຽງ 150,000 ກີບ ແຕ່ເຈົ້າໄດ້ໄປຄືໄດ້ລຸ້ນຄຳຢູ່ໃນກ່ອງນີ້ ມີແຫວນຄຳຫຼາຍ ປະມານເກືອບ 100 ວົງທີ່ເຊື່ອງຢູ່ໃນນີ້. ເຈົ້າ ກໍຄືຫຼອດໜຶ່ງສາມາດລຸ້ນໄດ້ເລີຍແມ່ນບໍ່? ແມ່ນແລ້ວ ແກະອອກມາ ຢູ່ໃນນີ້ເລີຍ ອາດຈະມີ. ອໍ ຢູ່ໃນກ່ອງເລີຍ. ແມ່ນ ເນາະ ກໍຄືຊື້ໜຶ່ງແຖມໜຶ່ງ ຊື້ສາມແຖມໃຫ້ສາມ ແລະ ຈາກລາຄາ 195,000 ກີບ ສາມຫຼອດ ເຫຼືອພຽງແຕ່ 150,000 ກີບເທົ່ານັ້ນເນາະ. ເປັນ ໄດ້ໄປເລີຍຫົກຫຼອດໃນລາຄາ 150,000 ຖືວ່າຄຸ້ມສຸດໆເນາະ. ໃຜທີ່ວ່າຢາກຈະລອງໃຊ້ຈັ່ງຊີ້ ຢາກໄດ້ຄວາມຂາວກັບເມືອບ້ານ ຂໍຝາກໄວ້ກັບໂລຊັນແອັບເປິ້ນ ບອກເລີຍວ່າມັນໃຊ້ດີ ແລະ ເຫັນຜົນອີ່ຫຼີ. ດຽວໆ ຫາກເຫັນຜ່ານໆໃນເຟສບຸກ ຄັນຜູ້ໃດທີ່ວ່າຕິດຕາມລາຍການເຫັນກະ ເວລາໄປສັ່ງຊື້ ຄລິກເຂົ້າໄປບອກວ່າຕິດຕາມໃນລາຍການ Lady Time ເຮົາຈະໃຫ້ສ່ວນຫຼຸດຕາມທີ່ບອກໄປເລີຍ. ເນາະ ກະງ່າຍໆເນາະ ນອກຈາກທີ່ວ່າຊົມລາຍການຂອງພວກເຮົາແລ້ວ ກະຍັງຈະໄດ້ຮັບສ່ວນຫຼຸດເນາະ ຈາກໂລຊັນແອັບເປິ້ນຂອງພວກເຮົານຳອີກ. ສຸດທ້າຍທ້າຍສຸດແລ້ວເນາະ ກ່ອນທີ່ວ່າຈະຈາກຈະລາກັນໄປເນາະ ຢາກຈະໃຫ້ທາງໂລຊັນແອັບເປິ້ນຂອງພວກເຮົານີ້ ຝາກສິ່ງທີ່ວ່າດີໆໃຫ້ກັບທ່ານຜູ້ຊົມອີກຄັ້ງໜຶ່ງ. ໃຜມີຄວາມສົນໃຈຢາກຈະເປັນຕົວແທນຈຳໜ່າຍ ຍິງຢາກຝາກເລີຍ ເພາະທຸກຄົນເປັນນັກປັ້ນທີ່ເກັ່ງຫຼາຍ ຈາກຄົນທີ່ວ່າມີລາຍໄດ້ເດືອນໜຶ່ງ 2-3 ແສນກີບ ມາເປັນຕົວແທນຈຳໜ່າຍນຳເຮົາ ມີລາຍໄດ້ 2-3 ລ້ານ 4-5 ລ້ານ 6-7 ລ້ານກໍມີເນາະ ເກີນ ດຽວນີ້ເກີນແລ້ວ ຫຼັກ 10 ລ້ານກໍຫຼາຍ ຈາກ ຕັ້ງຕົວແທນໄດ້ຮອດ 40-50 ລ້ານກໍມີແລ້ວດຽວນີ້. ເຈົ້າ. ເປັນ ແມ່ນ ນັກປັ້ນມືປັ້ນ. ອັນລາຍການເງິນເຂົ້າບັນຊີຕົວເອງຍັງຕົກໃຈ. ຄືແບບວ່າມັນຂາຍດີອີ່ຫຼີ ແລ້ວເປັນສິນຄ້າບໍ່ຕ້ອງຄິດຍາກວ່າມັນເບິ່ງຄືລາຄາສູງແລ້ວມັນຈະຂາຍຍາກ. ເລີ່ມເປັນຕົວແທນພຽງແຕ່ຫ້າຫຼອດ ເລີ່ມຕົ້ນແສນປາຍ ແຕ່ວ່າມັນສ່ຽງ ສ່ຽງໜຶ່ງແຫຼະ ສ່ຽງທີ່ຈະຂາວ ສອງ ສ່ຽງທີ່ຈະໄດ້ພັດທະນາຕົວເອງໃຫ້ຮູ້ໃນເລື່ອງການຂາຍອອນລາຍຫຼາຍຂຶ້ນ ແລະກະສາມ ສ່ຽງທີ່ຈະລວຍ. ຄືກັນເນາະ. ທ່ານກ້າບໍ່ເນາະ ທີ່ວ່າຈະເຂົ້າມາສ່ຽງສາມສ່ຽງນີ້ເນາະ? ຄັນວ່າກ້າກະລອງເລີຍເນາະ. ເຈົ້າ ສຳລັບເທບນີ້ເນາະ ຂອງ Lady Time ເນາະ ກໍຕ້ອງຂໍຂອບໃຈເນາະ ກັບທີມຂອງໂລຊັນແອັບເປິ້ນເນາະ ທີ່ວ່າໃຫ້ກຽດມາສຳພາດເນາະ ແລະກໍມອບສິ່ງທີ່ວ່າດີໆແບບນີ້ໃຫ້ກັບທ່ານຜູ້ຊົມທາງບ້ານເນາະ. ຂໍຂອບໃຈຫຼາຍໆ. ເຈົ້າເນາະ ດຽວໂອກາດໜ້າເນາະ ຄັນສົມມຸດວ່າມີງານເນາະ ຫຼືວ່າມີໂປຣໂມຊັນອັນໃດດີໆເນາະ ດຽວພວກເຮົາໜ້າຈະໄດ້ພົບພໍ້ກັນອີກ. ມື້ໜ້າຢາກຈະມາອີກບໍ່? ມາ ຍິນດີເນາະ ຍິນດີ. ຍອມຮັບເລີຍວ່າພິທີກອນແບບເມົ້າມອຍໄດ້ແບບມ່ວນມັນຈົນບໍ່ຢາກລຸກເລີຍ. ບໍ່ ແຕ່ວ່າຕາມທີ່ຈິງແລ້ວນີ້ ເທບນີ້ນີ້ວາດສະບາຍ ເນື່ອງຈາກວ່າທີມງານນີ້ແບບເວົ້າເກັ່ງເນາະ ວາດມີແຕ່ນັ່ງຟັງ. ມັກ ມັກ ມັກເນາະ. ເອົາເປັນວ່າກໍຕ້ອງຂໍຂອບໃຈເນາະ ກັບທີມຂອງໂລຊັນແອັບເປິ້ນເນາະ. ຈັ່ງໃດກໍຂໍອວຍພອນໄຊໃຫ້ກິດຈະການມີແຕ່ຄວາມຈະເລີນຮຸ່ງເຮືອງເນາະ ແລະກໍກ້າວໜ້າເລື້ອຍໆໄປ ມີລູກຄ້າຫຼາຍໆແບບຖະຫຼົ່ມທະລາຍເນາະ ແລະກໍມີສິ່ງທີ່ວ່າດີໆໃຫ້ກັບພໍ່ແມ່ພີ່ນ້ອງເນາະ ສັງຄົມລາວຂອງພວກເຮົາຕະຫຼອດໄປເລີຍເນາະ. ສຳລັບເທບນີ້ເນາະ ເວລາກະໃກ້ຈະໝົດລົງແລ້ວເນາະ ວາດເອງກໍຕ້ອງຂໍຂອບໃຈກັບທ່ານຜູ້ຊົມທາງບ້ານເນາະ ທີ່ໜ້າຮັກ ແລະກໍຂໍຂອບໃຈກັບສະຖານທີ່ຖ່າຍທຳແຫ່ງນີ້ ໂຮງແຮມແລນມາກເນາະ ແລະສຳລັບເທບໜ້າພົບພໍ້ກັນໄດ້ໃໝ່. ສຳລັບມື້ນີ້ຄວາມສຸກຄວາມໂຊກດີ ຈົ່ງເກີດມີແກ່ທຸກທ່ານ. ຂ້າພະເຈົ້າເອງ ວາສະໜາ ສຸກສົມບັດ ພ້ອມດ້ວຍທີມຂອງໂລຊັນແອັບເປິ້ນ ຂໍອຳລາທ່ານຜູ້ຊົມທີ່ໜ້າຮັກໄປກ່ອນ. ສະບາຍດີ.